ລາຍການເມດຕາທຳມີຄວາມພາກພູມໃຈທີ່ໄດ້ເປັນສ່ວນໜຶ່ງໃນການເຜີຍແຜ່ພຸດທະສາສະໜາ ແລະ ຄຳສອນຕ່າງໆ ໃຫ້ແກ່ພຸດທະສາສະນິກະຊົນທີ່ເຫຼື້ອມໃສສັດທາໃນພຸດທະສາສະໜາ ແລະ ຮ່ວມສືບສານຮີດຄອງປະເພນີວັດທະນະທຳອັນດີງາມຂອງຊາດ. ອອກອາກາດທຸກໆວັນອາທິດເວລາ 8 ໂມງ 5 ນາທີ ຫາ 8 ໂມງ 35 ນາທີ, ເວລາ 14 ໂມງ 56 ນາທີ ຫາເວລາ 15 ໂມງ 10 ນາທີ, ເວລາ 20 ໂມງ 45 ນາທີ ຫາເວລາ 21 ໂມງ ທາງໂທລະພາບແຫ່ງຊາດລາວ ຊ່ອງ 3. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນິມິດຕັງ ສາທຸຮູປານັງ ກະຕັນຍູກະຕະເວທິຕາຕິ. ນະບັດນີ້ ອາດຕະມາພາບຈັກໄດ້ຮັບປະທານວິສັດສະນາພະສັດທຳມະເທດສະໜາ ໃນກະຕັນຍູຄາຖາ ວ່າໂດຍເລື່ອງຄວາມກະຕັນຍູ ເພື່ອເປັນເຄື່ອງເພີ່ມພູນຍູ້ໜູນກຸສົນບຸນຍະລາສີ ບາລະມີທຳຂອງທ່ານເຈົ້າພາບເຈົ້າສັດທາທັງຫຼາຍ. ເມື່ອນີ້ເຮົາທ່ານທັງຫຼາຍ ໝາຍມີພະສົງສາມະເນນ ອອກຕົນຍາດໂຍມທຸກທ່ານ ໄດ້ພ້ອມພຽງກັນມາເຕົ້າໂຮມຢູ່ໃນສະຖານທີ່ນີ້ ເພື່ອປາລົບເຖິງຄວາມກະຕັນຍູ ຄືເປັນວັນສະແດງຄວາມກະຕັນຍູກະຕະເວທີ ຕໍ່ພະເດດພະຄຸນຍາທ່ານໃຫຍ່ ເນື່ອງໃນວະໂລກາດບຸນສະຫຼອງອາຍຸວັດທະນະມົງຄຸນ ຄົບຮອບ 87 ປີ 67 ພັນສາ ຂອງພະເດດພະຄຸນພະອາຈານໃຫຍ່ ມະຫາເວດ ມະເສໄນ ຮອງປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ, ອົງຊີ້ນຳວຽກງານກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານ ແລະ ຊີ້ນຳວຽກງານກຳມາທິການສາທາລະນູປະການສູນກາງ, ເຈົ້າອະທິການວັດສະຕະສະຫັດສາລາມ ຫຼື ວັດສີສະເກດແຫ່ງນີ້ ເຊິ່ງເປັນອົງບິດາຈານຂອງເຮົາທັງຫຼາຍ ໄດ້ມີອາຍຸວັດທະນະມົງຄຸນ ຫວນມາບັນຈົບຄົບຮອບ 87 ປີໃນໂອກາດນີ້. ຍາດໂຍມພຸດທະສາສະນິກະຊົນທີ່ຮັກແພງທັງຫຼາຍ, ເພື່ອສະແດງອອກເຖິງຄວາມກະຕັນຍູກະຕະເວທີ ຮູ້ບຸນຄຸນແລ້ວບູຊາຄຸນນັ້ນ, ໃນໂອກາດອັນສະຫງ່າລາສີ ມີຄວາມໝາຍຄວາມສຳຄັນນີ້, ເຮົາໄດ້ພ້ອມພຽງກັນມາລະນຶກຄຶດເຖິງບຸນຄຸນຂອງອົງບິດາຈານ ທີ່ມີຄຸນູປະການຕໍ່ເຮົາທ່ານທັງຫຼາຍ, ຕໍ່ບໍວອນລະພຸດທະສາສະໜາ, ຕໍ່ປະເທດຊາດບ້ານເມືອງ, ຕໍ່ສັງຄົມລາວ. ຄຸນງາມຄວາມດີທີ່ພະເດດພະຄຸນໄດ້ປະຕິບັດມານັ້ນ ຫຼາຍເກີນກວ່າທີ່ຈະນຳມາບັນຍາຍໃຫ້ຍາດໂຍມທັງຫຼາຍໄດ້ຮູ້ ແລະ ໄດ້ຟັງໃນຂະນະນີ້, ຈຶ່ງຂໍຍົກເອົາບາງປະການເພື່ອມາເປັນການບູຊາຄຸນສະດຸດີພະເດດພະຄຸນຍາທ່ານ. ພະເດດພະຄຸນຍາທ່ານເກີດມາໃນຊາດນີ້ ເປັນພະມະຫາເຖລະທີ່ສົມບູນ, ມີຄວາມຄົບຖ້ວນສົມບູນໂດຍສັງເຂບນັ້ນ ກໍຄືເປັນຜູ້ສົມບູນດ້ວຍອາຍຸ, ຄືເປັນມະຫາເຖລະທີ່ມີອາຍຸໝັ້ນຍືນຍາວເຖິງ 87 ປີແລ້ວ. ເປັນຫຍັງຈັ່ງວ່າມີອາຍຸໝັ້ນຍືນຍາວ? ໃນສາສະໜາຂອງພະພຸດທະເຈົ້າຂອງເຮົານີ້ ຜູ້ຮູ້ໄດ້ໃຫ້ຄວາມໝາຍອະທິບາຍໄວ້ວ່າ ໃນຍຸກທີ່ພະພຸດທະເຈົ້າຊົງອຸບັດຂຶ້ນໃນໂລກ ກໍຄື 2500 ກວ່າປີນັ້ນ ມະນຸດໃນຍຸກນັ້ນມີອາຍຸໄຂ 100 ປີ ມີອາຍຸໄຂ 100 ປີ. ແຕ່ຖ້າເມື່ອສາສະໜາຍຸການຜ່ານໄປ ທຸກ 100 ປີໃດ ອາຍຸຂອງຄົນນັ້ນຈະຫຼຸດລົງ 1 ປີ. ຖ້າຜ່ານໄປຮອດ 500 ປີ ອາຍຸຂອງຄົນນັ້ນກະຈະຫຼຸດລົງຕາມນັ້ນ. ປັດຈຸບັນນີ້ອາຍຸພຸດທະສາສະໜາຈະເລີນມາໄດ້ 2560 ກວ່າປີ. ອາຍຸໄຂຂອງມະນຸດ ຖ້າຈະໄລ່ຕາມທີ່ກ່າວມານັ້ນ ມີອາຍຸໄຂພຽງປະມານ 75 ປີເທົ່ານັ້ນ. ຖ້າຫາກວ່າຜູ້ໃດອາຍຸບໍ່ຮອດ 75 ປີ ຄຸຫຼົ່ນໄປກ່ອນ ແມ່ນຜູ້ນັ້ນຂາດທຶນ. ຖ້າຜູ້ໃດມີອາຍຸຈະເລີນຮອດ 75 ປີ ຜູ້ນັ້ນແມ່ນໄດ້ທຶນ. ຖ້າຜູ້ໃດມີອາຍຸຈະເລີນກາຍ 75 ປີຂຶ້ນໄປ ຜູ້ນັ້ນໄດ້ກຳໄລ. ເພາະສະນັ້ນ ພະເດດພະຄຸນຍາທ່ານໃຫຍ່ໄດ້ກຳໄລຫຼາຍ. ແມ່ນແຕ່ອົງສົມເດັດພະສຳມາສຳພຸດທະເຈົ້າຂອງເຮົາ ຍັງຈະເລີນພະຊົນມາຍຸໄດ້ 80 ປີ. ແມ່ນແຕ່ໃນຍຸກນັ້ນ ອາຍຸໄຂຂອງມະນຸດ 100 ປີ, ພະພຸດທະເຈົ້າເຮົາຍັງໄດ້ແຕ່ 80 ປີ. ຊື່ວ່າພະເດດພະຄຸນເປັນພະມະຫາເຖລະທີ່ສົມບູນດ້ວຍອາຍຸວັດທະນະມົງຄົນສືບຕໍ່ໄປ. ຄາດໝາຍວ່າ 120 ພະວັດສາ ຕາມທີ່ລູກຫຼານສິດໂຍມໄດ້ຖວາຍພະພອນໄຊໄປແລ້ວນັ້ນ. ປະການທີສອງ ພະເດດພະຄຸນເປັນພະມະຫາເຖລະທີ່ສົມບູນດ້ວຍສຸຂະພາບ. ຍາດໂຍມເຮົາທັງຫຼາຍ, ຖ້າຜູ້ໃດບໍ່ເຄີຍເຫັນວ່າມະນຸດອາຍຸ 87 ປີ ມີສຸຂະພາບກາຍທີ່ແຂງແຮງສົມບູນ, ມີສຸຂະພາບໃຈທີ່ສົມບູນ, ໃຫ້ມາເບິ່ງພະເດດພະຄຸນຍາທ່ານ. ສ່ວນຫຼາຍຄົນເຮົາເຂົ້າຫຼັກແປດແລ້ວກໍອ່ອນແຮງລົງຕາມກົດເກນຂອງທຳມະຊາດ, ແຕ່ພະເດດພະຄຸນເປັນພະມະຫາເຖລະທີ່ສົມບູນໄປດ້ວຍສຸຂະພາບ ແລະ ພະເດດພະຄຸນມີຢາອາຍຸວັດທະນະທີ່ປະຕິບັດຢູ່ທຸກມື້, ມີ 4 ອໍ 5 ອໍ. ຫາກມີໂອກາດຈັ່ງມາຂໍຢາອາຍຸວັດທະນະນຳພະເດດພະຄຸນເນາະ. ອັນນີ້ມະຫາເຖລະທີ່ຈະເລີນດ້ວຍສຸຂະພາບ. ນອກຈາກນັ້ນ ພະເດດພະຄຸນຍາທ່ານຍັງເປັນພະມະຫາເຖລະທີ່ສົມບູນດ້ວຍສະຕິປັນຍາ. ຍາທ່ານໃຫຍ່ເຮົານີ້ ຍາດໂຍມເອີຍ, ເປັນພະມະຫາເຖລະທີ່ສະຫຼາດ, ມີຈິດໃຈໜັກແໜ້ນໝັ້ນຄົງ, ມີຄວາມພຽນສະເໝີຕົ້ນສະເໝີປາຍ. ດັ່ງເຮົາຈະເຫັນໄດ້ວ່າ ໂດຍສະເພາະວຽກການສຶກສາ, ການເຮັດພະໄຕປິດົກ ແລະ ອື່ນໆ, ພະເດດພະຄຸນຍາທ່ານໃຫຍ່ນີ້ ເອົາໃຈໃສ່ພາກພຽນພະຍາຍາມ, ມີສະຕິບໍ່ຫຼົງບໍ່ລືມ. ບາງຄັ້ງລູກຫຼານສູດສາທະຍາຍໃຫ້ຟັງ, ເທດໃຫ້ຟັງ, ຫາກຈຸດໃດບໍ່ສົມບູນ, ພະເດດພະຄຸນຍາທ່ານຈະເມດຕາແນະນຳໃຫ້ຄວາມຮູ້ເພີ່ມເຕີມຢູ່ເປັນປະຈຳ. ດ້ວຍເຫດນັ້ນຈຶ່ງສາມາດເວົ້າໄດ້ວ່າ ພະເດດພະຄຸນເປັນພະມະຫາເຖລະທີ່ມີສະຕິປັນຍາສົມບູນ. ອັນນີ້ຂໍ້ທີໜຶ່ງ ຄືເປັນພະມະຫາເຖລະທີ່ສົມບູນ, ສົມບູນດ້ວຍອາຍຸ, ສົມບູນດ້ວຍສຸຂະພາບ, ສົມບູນດ້ວຍສະຕິປັນຍາ. ປະການທີສອງ ພະເດດພະຄຸນຍາທ່ານໃຫຍ່ ເປັນພະມະຫາເຖລະຜູ້ໃຫ້. ເກີດມາໃນຊາດນີ້ ເກີດມາເພື່ອໃຫ້, ເກີດມາເພື່ອປະໂຫຍດ, ເພື່ອຄວາມສຸກແກ່ບຸກຄົນອື່ນໂດຍແທ້. ເປັນຫຍັງຈຶ່ງວ່າພະເດດພະຄຸນເປັນພະມະຫາເຖລະຜູ້ໃຫ້? ອັນທີໜຶ່ງ ໄດ້ໃຫ້ຊີວິດ. ຊີວິດທີ່ເກີດມານີ້ມອບໃຫ້ແກ່ພະລັດຕະນະໄຕ, ອຸທິດໃຫ້ແກ່ບໍວອນພຸດທະສາສະໜາ ໂດຍບໍ່ໄດ້ເປັນຫ່ວງເປັນໃຍ, ໂດຍບໍ່ໄດ້ລັງເລສົງໄສ. ນັບແຕ່ອາຍຸ 20 ປີ ໄດ້ເຂົ້າບວດໃນບໍວອນພຸດທະສາສະໜາ, ໄດ້ອຸທິດຊີວິດນີ້ໃຫ້ແກ່ພະສາສະໜາ. ສະນັ້ນ ພະເດດພະຄຸນຍາທ່ານໃຫຍ່ ຈຶ່ງເປັນພະມະຫາເຖລະທີ່ຕັ້ງໃຈສຶກສາຮ່ຳຮຽນຈົນຈົບ ແລ້ວເປັນຜູ້ເຮັດວຽກງານເພື່ອພະພຸດທະສາສະໜາ ຕາມຫຼັກການໃນການເຜີຍແຜ່ພະສັດທຳ. ອັນນີ້ຖືວ່າພະເດດພະຄຸນເປັນຜູ້ໃຫ້ ຄືໃຫ້ຊີວິດ. ປະການທີສອງ ພະເດດພະຄຸນເປັນຜູ້ໃຫ້ທາງດ້ານສະຕິປັນຍາ ຄວາມຮູ້ ສະຕິປັນຍາ ດັ່ງທີ່ເຮົາເຫັນໃນທີ່ຜ່ານມາ ພະເດດພະຄຸນໄດ້ທຸ່ມເທໃຫ້ແກ່ວຽກງານການສຶກສານີ້ຫຼາຍພິເສດ. ວຽກງານການສຶກສານີ້ຄືການສ້າງຄົນ, ການສ້າງສະຕິປັນຍາ, ສ້າງຄົນໃຫ້ມີຄວາມຈະເລີນ, ສ້າງຄົນໃຫ້ມີຄວາມຮູ້, ສ້າງຄົນໃຫ້ກ້າວໜ້າ, ເປັນການສ້າງສາປະເທດຊາດ, ສາສະໜາ, ສັງຄົມ ໃຫ້ຈະເລີນກ້າວໜ້າໄປເລື້ອຍໆ. ນັ້ນກໍໝາຍຄວາມວ່າຄວາມຮູ້ໃດທີ່ພະເດດພະຄຸນມີ, ພະເດດພະຄຸນຈະໃຫ້ແກ່ບຸກຄົນອື່ນ, ເລີ່ມຕົ້ນຈາກວັດສາກ່ອນ, ຄືການສິດສອນພະສົງສາມະເນນ, ພໍ່ອອກແມ່ອອກ ໃນເລື່ອງສິນທຳ, ເລື່ອງຫຼັກການຕ່າງໆ ເພື່ອເຮັດໃຫ້ຊີວິດນີ້ຈົບງາມດຳເນີນໄປດ້ວຍດີ. ອັນນີ້ແມ່ນພະເດດພະຄຸນເປັນພະມະຫາເຖລະຜູ້ໃຫ້. ປະການທີສອງ ພະເດດພະຄຸນເປັນພະມະຫາເຖລະທີ່ໃຫ້ວັດຖຸທານ, ນອກຈາກຈະໃຫ້ສະຕິປັນຍາແລ້ວຍັງໃຫ້ວັດຖຸທານ. ດັ່ງທີ່ເຮົາຈະເຫັນວ່າໃນການປະຕິບັດຂອງພະເດດພະຄຸນຈະເປັນຜູ້ໃຫ້, ບໍ່ວ່າຈະສ້າງວັດ, ພະເດດພະຄຸນກໍໄດ້ເສຍສະຫຼະວັດຖຸປັດໄຈທີ່ຍາດໂຍມຖວາຍມາສ້າງວັດຫຼາຍໆວັດ ດັ່ງທີ່ເຮົາຮູ້ກັນຢູ່. ນອກຈາກນັ້ນຍັງຊ່ວຍເຫຼືອລູກເຕົ້າສິດໂຍມໃຫ້ໄດ້ສຶກສາຮ່ຳຮຽນ, ໃຫ້ມີວິຊາຄວາມຮູ້, ໃຫ້ຈົບລະດັບການສຶກສາຕ່າງໆ ດັ່ງທີ່ເຮົາເຫັນປະຈັກຢູ່ສາຍຕາ ກໍຄືພະອາຈານປະລິນຍາເອກ ສີສຸກ ສະເຫຼີມຄຸນ ກໍໄດ້ຮຽນຈົບມາ ຍ້ອນວ່າພະເດດພະຄຸນເປັນຜູ້ໃຫ້ການສະໜັບສະໜູນ. ເມື່ອຈົບມາແລ້ວເປັນໄມ້ເທົາເສົາໄຊໃຫ້ແກ່ພະເດດພະຄຸນ ແລະ ບໍວອນພຸດທະສາສະໜາ. ນອກຈາກນັ້ນວຽກງານສັງຄົມສົງເຄາະ, ເມື່ອເກີດໄຟໄໝ້ ນ້ຳຖ້ວມ ໄພພິບັດຕ່າງໆ, ພະເດດພະຄຸນໄດ້ເຕົ້າໂຮມພະສົງສາມະເນນ ຍາດໂຍມ ພ້ອມພຽງກັນລົງເຄື່ອນໄຫວຊ່ວຍເຫຼືອວຽກງານທາງດ້ານສາທາລະນູປະໂພກ ເພື່ອບັນເທົາທຸກໃຫ້ແກ່ພໍ່ແມ່ປະຊາຊົນຜູ້ປະສົບໄພພິບັດຕ່າງໆ. ອັນນີ້ໄດ້ຊື່ວ່າພະເດດພະຄຸນເປັນພະເຖລະຜູ້ໃຫ້ວັດຖຸທານ. ນອກຈາກຈະເປັນພະເຖລະຜູ້ໃຫ້, ໃຫ້ຊີວິດ, ໃຫ້ສະຕິປັນຍາ, ໃຫ້ວັດຖຸທານແລ້ວ, ພະເດດພະຄຸນຍາທ່ານຍັງເປັນພະມະຫາເຖລະທີ່ສະຫງ່າງາມ, ດັ່ງທີ່ເຮົາທັງຫຼາຍໄດ້ເຫັນຈະລິຍາວັດອັນງົດງາມຂອງພະເດດພະຄຸນຢູ່ທຸກມື້. ຄວາມງົດງາມຂອງພະເດດພະຄຸນນັ້ນງາມທັງພາຍໃນ ແລະ ງາມທັງພາຍນອກ. ງາມທາງພາຍໃນນັ້ນ, ພະເດດພະຄຸນເປັນພະເຖລະທີ່ມີຈິດໃຈດີງາມ, ເປັນພະມະຫາເຖລະທີ່ທ່ຽງທຳ, ເປັນພະມະຫາເຖລະທີ່ປາສະຈາກອະຄະຕິໃດໆຢູ່ໃນໃຈ. ບັດນີ້ງາມທາງດ້ານພາຍນອກ ກໍໝາຍເຖິງວ່າຈະລິຍາວັດໃນການໄປການມາ, ການດຳລົງຊີວິດປະຈຳວັນ, ເຫັນແລ້ວເປັນໜ້າເຄົາລົບ ໜ້າສັດທາ, ເຫັນແລ້ວເຮົາມີຄວາມສຸກໃຈ. ດັ່ງທີ່ຍາດໂຍມທັງຫຼາຍເຄີຍເວົ້າສະເໝີວ່າ ຢາກໄປວັດສີສະເກດ, ໄປວັດສີສະເກດເຫັນຍາທ່ານແລ້ວດີໃຈ, ຊື່ນໃຈ, ພູມໃຈ. ຖືວ່າເປັນຢາປົວຈິດໃຈຂອງຍາດໂຍມອີກຂະໜາດໜຶ່ງ ຈາກຈະລິຍາວັດຂອງພະເດດພະຄຸນ. ຈະລິຍາວັດດັ່ງກ່າວນີ້, ຄວາມງາມດັ່ງກ່າວນີ້ ແມ່ນພະເດດພະຄຸນໄດ້ປະຕິບັດຕາມຫຼັກຄຳສອນຂອງອົງສົມເດັດພະສຳມາສຳພຸດທະເຈົ້າ, ໂດຍສະເພາະເລື່ອງພົມມະວິຫາລະທຳ ຫຼື ພົມວິຫານ, ທຳອັນເປັນທີ່ຢູ່ຂອງຜູ້ໃຫຍ່, ພະເດດພະຄຸນໄດ້ປະຕິບັດສະເໝີຕົ້ນສະເໝີປາຍ, ນັ້ນກໍຄືເມດຕາ. ເມດຕາໝາຍເຖິງຄວາມເອັນດູສົງສານ. ພະເດດພະຄຸນຍາທ່ານເມດຕາສົງສານພະສົງສາມະເນນ, ອອກຕົນຍາດໂຍມຢ່າງສະເໝີຕົ້ນສະເໝີປາຍ, ເຂົ້າອົກເຂົ້າໃຈທຸກຄົນ. ປະການທີສອງ, ນອກຈາກເມດຕາແລ້ວ, ເປັນພະມະຫາເຖລະທີ່ມີກະລຸນາ. ກະລຸນາຄືການຊ່ອຍເຫຼືອ, ການແບ່ງປັນ, ການຊຸກຍູ້ ດັ່ງກ່າວມາເບື້ອງຕົ້ນນັ້ນ, ແມ່ນພະເດດພະຄຸນໄດ້ປະຕິບັດສະເໝີຕົ້ນສະເໝີປາຍ. ປະການທີສາມ, ຄຳວ່າມຸທິຕາ. ມຸທິຕາຄືຄວາມຄອຍຍິນດີ, ຄອຍໃຫ້ກຳລັງໃຈ. ພະເດດພະຄຸນເປັນກຳລັງໃຈທີ່ດີໃຫ້ແກ່ພະສົງສາມະເນນ ແລະ ຍາດໂຍມທັງຫຼາຍ. ດັ່ງທີ່ເປັນຮູບປະທຳຕົວຢ່າງທີ່ເຮົາເຫັນຄື ໃນເມື່ອມີພະສົງລາວໄດ້ຮຽນຈົບມະຫາປະລິນຍາທຳມາແລ້ວ, ພະເດດພະຄຸນໄດ້ເຮັດພິທີຖວາຍມຸທິຕາສະເຫຼີມສະຫຼອງພະມະຫາປະລິນຍາທຳ ຄືເປັນມະຫາ. ທາງຝ່າຍໂລກເດ ເມື່ອມີພະສົງສາມະເນນໄດ້ຮຽນຈົບເຖິງຂັ້ນປະລິນຍາເອກ, ພະເດດພະຄຸນໄດ້ຈັດໃຫ້ມີພິທີຖວາຍມຸທິຕາສັກກາລະ ຄືເຮົາເຄີຍຮ່ວມກັນໄດ້ເຮັດບຸນເຖລາພິເສກຫົດສົງ ພະສົງທີ່ຈົບປະລິນຍາເອກທັງສາມອົງພ້ອມກັນ. ອັນນີ້ແມ່ນຄຸນນະທຳທີ່ຍົກມາພໍເປັນຕົວຢ່າງໃຫ້ຍາດໂຍມໄດ້ເຫັນວ່າ ພະເດດພະຄຸນເປັນພະທີ່ຄອຍໃຫ້ກຳລັງໃຈ ແລະ ຍິນດີນຳຜົນສຳເລັດຂອງທຸກຄົນທີ່ປະສົບຜົນສຳເລັດນັ້ນ. ປະການທີສີ່ ອຸເປກຂາ. ຄຳວ່າອຸເປກຂາຂໍ້ນີ້ ພະເດດພະຄຸນໄດ້ປະຕິບັດເຫັນໄດ້ຢ່າງຈະແຈ້ງໃນຊີວິດປະຈຳວັນ ຄືເປັນຜູ້ມີໃຈໜັກແໜ້ນໝັ້ນຄົງ, ເປັນພະມະຫາເຖລະທີ່ໝັ້ນຄົງທີ່ສຸດ. ນັ້ນກໍຄືເມື່ອມີບັນຫາຕ່າງໆເຂົ້າມາ ໄດ້ຍິນໄດ້ເຫັນ ພະເດດພະຄຸນບໍ່ເຂົ້າຂ້າງອອກຂາຜູ້ໃດ, ບໍ່ພ້ອມຜູ້ໃດ ແລະ ບໍ່ຕຳໜິຜູ້ໃດ, ຮັບຟັງ, ໃຄ່ຄວນ, ພິຈາລະນາ, ໃຫ້ກຳລັງໃຈ. ເພາະສະນັ້ນ ເມື່ອເຮົາເຂົ້າມາຮອດພະເດດພະຄຸນແລ້ວ, ເຖິງວ່າເຮົາຈະມີຂໍ້ບົກຜ່ອງກໍຕາມ, ເຮົາບໍ່ມີຄຳລັງເລສົງໄສວ່າພະເດດພະຄຸນນັ້ນຈະກ່າວຄຳທີ່ບໍ່ສຸພາບ ແລະ ຕຳໜິ, ມີຕັ້ງແຕ່ໃຫ້ກຳລັງໃຈໃນທາງທີ່ດີ ເພື່ອເປັນການປັບປຸງແກ້ໄຂປ່ຽນແປງໃຫ້ແກ່ບຸກຄົນນັ້ນໆ. ດ້ວຍເຫດນັ້ນຈຶ່ງວ່າພະມະຫາເຖລະ ພະເດດພະຄຸນເປັນພະມະຫາເຖລະທີ່ມີຈະລິຍາວັດທີ່ງົດງາມ, ງາມທັງພາຍໃນ ແລະ ງາມທັງພາຍນອກ, ດັ່ງທີ່ເຮົາທັງຫຼາຍໄດ້ເຫັນຢູ່ທຸກມື້. ພໍມາຮອດວະໂລກາດອັນສຳຄັນດັ່ງກ່າວນີ້, ລູກເຕົ້າສິດໂຍມທັງຫຼາຍ, ພະສົງສາມະເນນກໍດີ, ຍາດໂຍມກໍດີ, ໄດ້ພ້ອມພຽງກັນເຮັດກິດຈະກຳ ເພື່ອເປັນການຖວາຍກຸສົນນັ້ນບູຊາຄຸນ, ສະແດງເຖິງຄວາມກະຕັນຍູ. ນັ້ນກໍຄືພະອາຈານປະລິນຍາເອກ ສີສຸກ ສະເຫຼີມຄຸນ ໄດ້ເຕົ້າໂຮມພະສົງສາມະເນນອອກຕົນຍາດໂຍມ ໄດ້ເຮັດບຸນໃຫຍ່ອີກຄັ້ງໜຶ່ງທີ່ວັດສີສະເກດ, ນັ້ນກໍຄືສູດສາທະຍາຍພະໄຕປິດົກສອງມື້ສອງຄືນ. ໄດ້ມາຮ່ວມນຳພະເດດພະຄຸນຍາທ່ານໃຫຍ່ ກໍໄດ້ເມດຕານັ່ງເປັນປະທານຢູ່ທຸກຄາບຕະຫຼອດທັງສອງມື້. ອັນນີ້ຖືວ່າເຮົາໄດ້ເຮັດບຸນໃຫຍ່. ເປັນຫຍັງຈັ່ງວ່າສູດພະໄຕປິດົກຖວາຍກຸສົນແດ່ພະເດດພະຄຸນ? ອັນທີໜຶ່ງ ຄືພະໄຕປິດົກນີ້ເປັນຫົວໃຈຂອງພຸດທະສາສະໜາ. ຜູ້ໃດໄດ້ເຫັນກໍດີ, ໄດ້ອ່ານກໍດີ, ໄດ້ຟັງກໍດີ, ໄດ້ປະຕິບັດກໍດີ, ຍ່ອມເກີດເປັນບຸນກຸສົນຂຶ້ນແກ່ບຸກຄົນນັ້ນໆ. ແລະ ອີກຢ່າງໜຶ່ງ ເພື່ອເປັນການສະເຫຼີມສະຫຼອງຜົນສຳເລັດໃນການພິມໜັງສືພະໄຕປິດົກສະບັບນີ້ ແມ່ນພະເດດພະຄຸນເປັນພະມະຫາເຖລະອົງໜຶ່ງ ທີ່ເສຍສະຫຼະທາງສະຕິປັນຍາ, ຄວາມຮູ້, ແນະນຳວິທີການ, ຫຼັກການ, ອຸປະຖຳຄ້ຳຊູ ເພື່ອໃຫ້ພະໄຕປິດົກສະບັບນີ້ໄດ້ເກີດຂຶ້ນ ແລະ ແລ້ວພະໄຕປິດົກສະບັບດັ່ງກ່າວນັ້ນກະສຳເລັດດັ່ງທີ່ພະເດດພະຄຸນປາດຖະໜາ ແລະ ຕັ້ງໃຈເອົາໄວ້. ດ້ວຍເຫດນັ້ນ ເຮົາຈຶ່ງມີການສູດສາທະຍາຍພະໄຕປິດົກນັ້ນ ເພື່ອເປັນການຖວາຍກຸສົນໃຫ້ແກ່ພະເດດພະຄຸນຍາທ່ານໃຫຍ່. ນອກຈາກຈະຖວາຍບຸນກຸສົນດ້ວຍການສູດສາທະຍາຍພະໄຕປິດົກແລ້ວ, ລູກຫຼານສິດສານຸສິດທັງຫຼາຍ ໄດ້ສ້າງກຸຕິຫຼັງໃໝ່ງາມຂຶ້ນອີກຫຼັງໜຶ່ງ ເພື່ອສະຫຼອງອາຍຸວັດທະນະມົງຄຸນພະເດດພະຄຸນຍາທ່ານດັ່ງກ່າວ. ນອກຈາກຈະສູດສາທະຍາຍພະໄຕປິດົກ, ສ້າງກຸຕິຖວາຍແລ້ວ, ຍາດໂຍມຍັງໄດ້ພ້ອມພຽງກັນມາບຳເພັນກຸສົນ, ໄຫວ້ພະຮັບສິນ, ຟັງເທດ, ຖວາຍທານ, ຂະໄຫວ້ສັກກາລະບູຊາ ຕາມສັດທາທີ່ເຮົາມີຢູ່ນັ້ນ. ຊື່ວ່າເຮົາທັງຫຼາຍນີ້ເປັນຜູ້ຮູ້ບຸນຮູ້ຄຸນພໍ່ແມ່ຄູບາອາຈານ, ຮູ້ບຸນຮູ້ຄຸນຂອງພະເດດພະຄຸນທີ່ໄດ້ເສຍສະຫຼະສະຕິປັນຍາ, ກຳລັງກາຍ, ກຳລັງໃຈ ເພື່ອພະສົງສາມະເນນ, ເພື່ອອອກຕົນຍາດໂຍມ, ເພື່ອພະພຸດທະສາສະໜາ ແລະ ເພື່ອປະເທດຊາດໂດຍແທ້. ດ້ວຍເຫດນັ້ນ ເຮົາທັງຫຼາຍຄວນນ້ອມລະນຶກເຖິງຄຸນງາມຄວາມດີ ແລະ ສະແດງຄວາມກະຕັນຍູກະຕະເວທີ ຮູ້ບຸນຄຸນດັ່ງກ່າວນີ້ສືບຕໍ່ໄປ. ສົມດັ່ງພະບາລີທີ່ອາດຕະມາໄດ້ຍົກຂຶ້ນໄວ້ເປັນນິເຂປະບົດ ນະເບື້ອງຕົ້ນນັ້ນວ່າ ນິມິດຕັງ ສາທຸ ຮູປານັງ ກະຕັນຍູ ກະຕະເວທີ ດັ່ງນີ້ເປັນຕົ້ນ. ເຊິ່ງແປວ່າບຸກຄົນໃດກໍຕາມ ຖ້າຮູ້ຄຸນຄົນແລ້ວ ປະຕິບັດບູຊາ ເປັນຄົນດີ ເປັນຄົນມີຄວາມກະຕັນຍູສືບຕໍ່ໄປ ຜູ້ນັ້ນຊື່ວ່າເປັນຄົນດີ ດັ່ງນີ້. ລັດຕະນະຕະຍານຸພາເວນະ ດ້ວຍອານຸພາບຄຸນພະສີລັດຕະນະໄຕ ແລະ ບຸນກຸສົນທັງຫຼາຍ ທີ່ສິດສານຸສິດ ພະສົງສາມະເນນ ຍາດໂຍມໄດ້ຕັ້ງໃຈບຳເພັນດີແລ້ວນີ້ ຂໍຖວາຍເປັນກຸສົນແດ່ພະເດດພະຄຸນຍາທ່ານໃຫຍ່. ຂໍພະເດດພະຄຸນຍາທ່ານໃຫຍ່ ຈົ່ງມີອາຍຸໝັ້ນຍືນຍາວ ຄົບ 120 ພະວັດສາ, ມີພະລານາໄມສົມບູນ, ມີສະຕິປັນຍາທ່ຽງຕົງສະເໝີໄປ ແລະ ຈະເລີນໃນທຳຂອງອົງສົມເດັດພະສຳມາສຳພຸດທະເຈົ້າຕະຫຼອດໄປກໍຂ້າເທີ້ນ. ຂໍຍາດໂຍມທັງຫຼາຍມີຄວາມຮົ່ມເຢັນຜາສຸກຕະຫຼອດໄປ. ເອວັງ.